ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດລາວມີບົດມານຳສະເໜີກ່ຽວກັບໂຄງການປັບປຸງຜົນການຮຽນຂອງເດັກກ່ອນໄວຮຽນ ແລະ ເດັກຊັ້ນປະຖົມສຶກສາ, ໂດຍມີເປົ້າໝາຍຂອງໂຄງການເພື່ອຮັບປະກັນໃຫ້ເດັກສາມາດອ່ານໄດ້ຢ່າງຫຼ່ຽນໄຫຼ ແລະ ເຂົ້າໃຈຄວາມໝາຍໃນພາສາລາວ, ສຸມໃສ່ສຳລັບເດັກນ້ອຍທີ່ດ້ອຍໂອກາດ ແລະ ຄວາມສະເໝີພາບທາງເພດ. ໃນເຂດຊຸມຊົນຫ່າງໄກສອກຫຼີກຢູ່ເມືອງຕຸ້ມລານ ແຂວງສາລະວັນ, ການສຶກສາເປັນກຸນແຈສຳຄັນໃນການສ້າງອະນາຄົດທີ່ສົດໃສໃຫ້ແກ່ເດັກນ້ອຍ. ຢ່າງໃດກໍຕາມ, ຍັງມີນັກຮຽນຫຼາຍຄົນທີ່ພົບກັບຄວາມທ້າທາຍໃນການຂຽນ, ອ່ານ ໃນໄລຍະ 2-3 ປີທຳອິດຂອງການຮຽນ. ລາງຢາກອ່ານປຸ້ມການສອນກັບປຸ້ມນິທານ ຍ້ອນວ່າບົດກຳກອນທີ່ລານມັກອ່ານແມ່ນກ່ຽວກັບທຳມະຊາດ. ລານມັກອ່ານປຸ້ມໝູສາມໂຕ, ມັກອ່ານໝາກັບແບ້. ບົດເລື່ອງເວົ້າກ່ຽວກັບຄວາມແຂງແຮງ, ຄວາມບໍ່ຢ້ານ, ຄວາມກ້າສະແດງອອກ. ເພື່ອຊ່ວຍຮັບມືກັບບັນດາຄວາມທ້າທາຍເຫຼົ່ານີ້, ອົງການສຸພານິມິດຍີ່ປຸ່ນ ໄດ້ຮ່ວມມືກັບອົງການສຸພານິມິດລາວ, ໂດຍໄດ້ຮັບການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ ແລະ ປະຊາຊົນຍີ່ປຸ່ນ, ໂດຍຜ່ານກະຊວງການຕ່າງປະເທດ ໃນການປະຕິບັດໂຄງການ iStudy ເພື່ອເສີມສ້າງຄວາມເຂັ້ມແຂງໃນການຮຽນເບື້ອງຕົ້ນ, ການອ່ານ ແລະ ການຂຽນ ໃຫ້ແກ່ບັນດາໂຮງຮຽນທີ່ຢູ່ຊົນນະບົດທີ່ດ້ອຍໂອກາດ. ໃຈກາງສຳຄັນຂອງໂຄງການແມ່ນຕົວຂອງເດັກນ້ອຍເອງ. ໃນໂຮງຮຽນ ແລະ ສະຖານທີ່ຮຽນເບື້ອງຕົ້ນ ແມ່ນໄດ້ມີການຊຸກຍູ້ໃຫ້ມີການຄົ້ນຄວ້າ, ມີສ່ວນຮ່ວມ ແລະ ຊອກຮູ້ການຮຽນຢ່າງມີຄວາມເພີດເພີນ. ກິດຈະກຳທີ່ຫຼານມ່ວນຊື່ນທີ່ສຸດແມ່ນຮ້ອງເພງ ແລະກະແຕ້ມຮູບ, ຂຽນຖ້ວຍ, ຕົບມືຕາມຄຳສັບ. ມີຄວາມມ່ວນຊື່ນ, ມີຄວາມສຸກ, ຕື່ນເຕັ້ນ. ກິດຈະກຳທີ່ຫຼານມ່ວນຊື່ນແມ່ນຮ້ອງເພງ, ເຮັດໃຫ້ຫຼານມ່ວນຊື່ນ, ຫຼານຕື່ນເຕັ້ນ. ດ້ວຍການສະໜັບສະໜູນການສຶກສາໃນໄວເດັກ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ການຮຽນໃນຊັ້ນປະຖົມ, ໂຄງການໄດ້ຊ່ວຍເຫຼືອເດັກໃນການສ້າງພື້ນຖານທີ່ຈຳເປັນໃນການອ່ານດ້ວຍຄວາມໝັ້ນໃຈ. ໄດ້ສັງເກດເຫັນຫຼັງຈາກທີ່ໂຄງການໄດ້ເຂົ້າຮ່ວມ ແມ່ນສັງເກດເຫັນໄດ້ວ່າເດັກນ້ອຍນີ້ມີຄວາມກະຕືລືລົ້ນຫຼາຍຂຶ້ນ ແລະ ກ້າຕອບຄຳຖາມ ຈາກຜູ້ທີ່ບໍ່ເຄີຍເວົ້າ, ບໍ່ກ້າຖາມ, ບໍ່ກ້າຕອບ, ຄູກໍກ້າເວົ້າ, ກ້າຕອບ ແລະ ກ້າຖາມຄູ ແລະ ກ້າເຮັດກິດຈະກຳກຸ່ມ ໂດຍການສະແດງອອກໃນການກິດຈະກຳກຸ່ມຕ່າງໆ, ບໍ່ວ່າຈະເປັນການຫຼິ້ນເກມ, ການຕອບຄຳຖາມ ຫຼືວ່າກິດຈະກຳອື່ນໆທີ່ຢູ່ໃນກິດຈະກຳໃນຫ້ອງ. ຄູອາຈານມີບົດບາດສຳຄັນໃນການສ້າງປະສົບການໃຫ້ແກ່ການຮຽນເຫຼົ່ານີ້ ໂດຍຜ່ານການຝຶກອົບຮົມ, ການສິດສອນ ແລະ ການປັບປຸງອຸປະກອນໃນການສອນ. ໂຄງການໄດ້ໃຫ້ການສະໜັບສະໜູນຄູອາຈານໃນການສ້າງຄວາມເຂັ້ມແຂງ, ການຊີ້ນຳ, ນຳພາການອ່ານການຂຽນ ແລະ ການສ້າງສະພາບແວດລ້ອມຫ້ອງຮຽນແບບມີສ່ວນຮ່ວມຫຼາຍຂຶ້ນ. ບັນດາຄວາມພະຍາຍາມເຫຼົ່ານີ້ຊ່ວຍສ້າງທັກສະດ້ານການອ່ານ ແລະ ຄວາມຮູ້ສຶກໝັ້ນໃຈຫຼາຍກວ່າເກົ່າໃນການສຶກສາຮ່ຳຮຽນ. ຕອນເວລາເຮົາສອນກໍຕອນກັນປະມານ 7 ໂມງ ຫັ້ນຕອນແລງຫັ້ນ 7 ໂມງ ອັນຕອນທ່ຽງຫັ້ນເວລາລູກມາແຕ່ໂຮງຮຽນ ເຮົາກະກິນເຂົ້າແລ້ວ ເຮົາກະຕ້ອງສອນລູກ. ເຮົາຢູ່ເຮືອນກະເຮົາໄດ້ສອນລູກ ໂຕ ກ ໂຕ ນ ໂຕ ນ ເຮົາສອນ. ນອກຈາກນັ້ນເຮົາກະພາລູກອ່ານປຶ້ມນິທານ. ເຮົາພາລູກນັບເລກແຕ່ 1 ຮອດ 10 ກໍດີຂຶ້ນ ເພາະວ່າໄປໃສກໍໄປໄດ້ເນາະ ເຮັດຫຍັງກໍເຮັດໄດ້. ຄັນລາວຮູ້ໂຕໜັງສືໄປໃສໄດ້ ແບບວ່າເວົ້າພາສາລາວໄດ້ ໄປໃສກໍໄດ້ ຫາຫຍັງກໍໄດ້. ສະພາບແວດລ້ອມໂຮງຮຽນທີ່ເອື້ອອຳນວຍກໍມີຄວາມສຳຄັນເຊັ່ນດຽວກັນ. ໂດຍຜ່ານໂຄງການ iStudy ບັນດາໂຮງຮຽນໄດ້ສ້າງຄວາມເຂັ້ມແຂງໃຫ້ແກ່ບັນດາຫ້ອງຮຽນໄດ້ມີການປັບປຸງບ່ອນລ້າງມື ແລະ ບັນດາສິ່ງອຳນວຍຄວາມສະດວກດ້ານສຸຂະອະນາໄມ, ສ້າງສະຖານທີ່ທີ່ປອດໄພຂຶ້ນ ແລະ ດີຕໍ່ສຸຂະພາບຫຼາຍຂຶ້ນ, ເຮັດໃຫ້ເດັກນ້ອຍເອົາໃຈໃສ່ໃນການຮຽນຫຼາຍຂຶ້ນ. ຄວາມສະໜັບສະໜູນຂອງພໍ່ແມ່ປະຊາຊົນ ຫຼືວ່າໃນຊຸມຊົນ ກໍມີການກະຕຸກຊຸກຍູ້ລູກຫຼານໃຫ້ໄປໂຮງຮຽນ, ໃຫ້ນັກຮຽນຫັ້ນມັກໄປໂຮງຮຽນ ມີຄວາມສຳຄັນຫຼາຍ. ໜຶ່ງມາກໍເຮົາແຕ້ມຮູບ ແລ້ວກໍຟ້ອນສິລະປະ ແລ້ວກໍໃຫ້ນັກຮຽນຕອບຄຳຖາມ ແລ້ວກໍກິດຈະກຳຫັ້ນ ຫຼືວ່າຫຼິ້ນເກມ ດຶງເຊືອກ ດຶງຫຍັງຫັ້ນ. ແຕ່ການຮຽນບໍ່ໄດ້ຢຸດຢູ່ພຽງແຕ່ປະຕູຫ້ອງຮຽນເທົ່ານັ້ນ. ໂຄງການຍັງເຮັດວຽກຢ່າງໃກ້ຊິດກັບບັນດາຜູ້ປົກຄອງ ແລະ ຊຸມຊົນ, ເອົາໃຈໃສ່ດ້ວຍການຊຸກຍູ້ໃຫ້ບັນດາຄອບຄົວສະໜັບສະໜູນການສຶກສາຂອງເດັກຢ່າງຕັ້ງໜ້າ. ບັນດາກິດຈະກຳເຊັ່ນ ການຈັດງານສົ່ງເສີມການອ່ານ ທີ່ເຕົ້າໂຮມບັນດານັກຮຽນ, ພໍ່ແມ່ ແລະ ຄູອາຈານທີ່ມາພ້ອມໜ້າກັນ ເພື່ອຊ່ວຍກັນສ້າງວັດທະນະທຳທີ່ໃຫ້ຄຸນຄ່າດ້ານການຮຽນ ແລະ ຊຸກຍູ້ໃຫ້ເດັກສືບຕໍ່ການສຶກສາ. ເຫັນການປ່ຽນແປງໃນຫຼາຍໆດ້ານເນາະ, ໃນຫັ້ນກໍມີເວົ້າເລື່ອງສະພາບແວດລ້ອມໃນຫ້ອງຮຽນ ແລ້ວກະທັກສະການສອນຂອງຄູເພີ່ມຂຶ້ນ. ອັນທີສາມກໍແມ່ນການມີສ່ວນຮ່ວມຂອງຊຸມຊົນ, ສີ່ກໍແມ່ນຄູ່ຮ່ວມງານຮູ້ຈັກພາລະບົດບາດໃນການບໍລິຫານຄຸ້ມຄອງກິດຈະກຳຕ່າງໆ. ທາງໂຄງການເຮົາໄດ້ຈັດຕັ້ງປະຕິບັດກິດຈະກຳຮ່ວມກັບຄູ່ຮ່ວມງານ ເພື່ອເຮັດໃຫ້ກິດຈະກຳມີຄວາມຍືນຍົງ ຄືພວກເຮົາໄດ້ຝຶກອົບຮົມສ້າງຂີດຄວາມສາມາດໃຫ້ກັບຄູສອນ, ໃຫ້ກັບຄະນະພັດທະນາການສຶກສາຂັ້ນບ້ານ ແລ້ວກະໃຫ້ກັບພໍ່ແມ່ຜູ້ປົກຄອງເດັກເນາະ ໃນການສົ່ງເສີມລູກຮຽນໜັງສືຢູ່ເຮືອນ ແລ້ວກະໃຫ້ລູກໄດ້ມາໂຮງຮຽນ. ດ້ວຍການສ້າງຄວາມເຂັ້ມແຂງໃນການສິດສອນ, ປັບປຸງສະພາບແວດລ້ອມການຮຽນ ແລະ ຊຸກຍູ້ໃຫ້ຊຸມຊົນມີສ່ວນຮ່ວມ, ໂຄງການ iStudy ພ້ອມຊ່ວຍເຫຼືອໃຫ້ເດັກນ້ອຍມີທັກສະການອ່ານທີ່ຈຳເປັນຫຼາຍຂຶ້ນ ໃຫ້ປະສົບຜົນສຳເລັດ. ຍ້ອນວ່າເມື່ອເດັກນ້ອຍຮຽນຮູ້ການອ່ານ, ພວກເຂົາຈະເປີດປະຕູໃຫ້ແກ່ໂອກາດຕະຫຼອດຊີວິດ.